ອີ່ຮັກ ຂໍເງິນແດ່. ຈະໄປຫຍັງອີກເງິນ? ຊິເອົາໄປຊື້ຄຳ ໃກ້ຊິຮອດມື້ດອງແລ້ວ ຢາກຊື້ຄຳໄວ້. ໂອ້ຍ ຍາກຂ້ອຍອີກລະ. ເອົ້າ ຊັ້ນນະ. 400,000 ມັນຊິໄປພໍຫຍັງ? ໂອ້ ໄດ້ຄຳເປັນບາດພຸ້ນນະ. ມັນບໍ່ໄດ້. ເອົ້າ ເຈົ້າບໍ່ຮູ້ຫວາ? ຮູ້ຫຍັງ? ເອົ້າ ຍັງບໍ່ຮູ້ຫວາວ່າຕອນນີ້ PTT Station ເພິ່ນມີກິດຈະກຳເຕີມນ້ຳມັນເຕີມຄວາມສຸກລຸ້ນຄຳ. ກະຕິກາການລຸ້ນຄຳງ່າຍໆເລີຍ, ພຽງແຕ່ໄປເຕີມນ້ຳມັນຢູ່ PTT Station ສາຂາໃດກໍໄດ້ທົ່ວປະເທດລາວ ຄົບ 400,000 ຂຶ້ນໄປຕໍ່ໜຶ່ງບິນ. ເພິ່ນຊິມີເປັນບິນນ້ອຍໆນີ້ໃຫ້ເດີ, ບາງປ້ຳກໍເປັນບິນຍາວໆ. ເມື່ອໄດ້ມາແລ້ວ ໃຫ້ຂຽນຊື່ ແລະກະເບີໂທ ເອົາໄປປ້ອນລົງກ່ອງຊິງໂຊກ. ເຊິ່ງກ່ອງຊິງໂຊກນີ້ ເພິ່ນຈະມີວາງໄວ້ຕາມປ້ຳເລີຍເດີ. ເຊິ່ງເພິ່ນຈະມີແຈກຕັ້ງແຕ່ທອງຄຳໜັກ 1 ສະຫຼຶງ, ໜັກ 1 ບາດ ແລະ ລາງວັນໃຫຍ່ທີ່ສຸດໃນທ້າຍເດືອນ 10 ນີ້ ທອງຄຳໜັກ 2 ບາດ. ເຊິ່ງເດືອນຕຸລານີ້ເປັນເດືອນສຸດທ້າຍລະໃດ໋. ເຊິ່ງພິເສດສຸດໃນເດືອນຕຸລານີ້ ເພິ່ນຈະເອົາບິນຂອງເດືອນສິງຫາ ແລະ ເດືອນກັນຍາມາລວມກັນໄວ້ ແລ້ວຈົກສະຫຼາກຫາຜູ້ໂຊກດີເພື່ອລຸ້ນຮັບລາງວັນໃຫຍ່ທອງຄຳໜັກ 2 ບາດ. ຮີບຟ້າວເລີຍເດີທຸກຄົນ, ເດືອນຕຸລານີ້ເດືອນສຸດທ້າຍລະໃດ໋. ໃຜຢາກເປັນຜູ້ໂຊກດີໄດ້ລາງວັນໃຫຍ່, ທຸກໆຄັ້ງທີ່ໄປເຕີມນ້ຳມັນ ຢ່າລືມຂໍບິນນີ້ມາ, ຂຽນຊື່ເບີໂທ ແລ້ວໄປປ້ອນລົງກ່ອງຊິງໂຊກ. ດຽວຊິຟ້າວໄປໃສ? ຊິຟ້າວໄປເຕີມນ້ຳມັນລຸ້ນຄຳກັບເພິ່ນ. ທຸກຄັ້ງທີ່ເຕີມນ້ຳມັນ ຢ່າລືມຂໍບິນໂຕນີ້ເພື່ອຂຽນຊື່ຊິງໂຊກເດີ. ໄປກ່ອນ ໄປກ່ອນ. ໃຫ້ໄວເລີຍເດີທຸກຄົນ ເພາະວ່າເດືອນສຸດທ້າຍແລ້ວ ເພິ່ນຈະເລີ່ມຈົກສະຫຼາກໃນຕົ້ນເດືອນຖັດໄປ. ສາມາດເຂົ້າເບິ່ງຂໍ້ມູນເພີ່ມຕື່ມ ຫຼື ຕິດຕາມການຈັບສະຫຼາກໄດ້ທີ່ແຟນເພຈ PTT Station ລາວ PTR.